ໂຫຼ ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທຸກທ່ານ. ວັນນີ້ຂ້າພະເຈົ້າຊື່ຈິມມີ ຫຼືວ່າຊື່ບຸນລ້ຽງ ຈະມາເຮັດຄລິບວິດີໂອ ເພື່ອຈະມາແຊ ແລະ ແບ່ງປັນກ່ຽວກັບເລື່ອງ Slim Rush Optimum ກາເຟລົດນ້ຳໜັກຂອງເຮົາ. ພາຍຫຼັງທີ່ຂ້າພະເຈົ້າໂພສລົງໄປມື້ວານນີ້ ໄປຮ່ວມງານສຳມະນາກ່ຽວກັບເລື່ອງກາເຟນີ້ແຫຼະ ຂອງຄົນອາເມລິກາເຂົາເຈົ້າຈັດຂຶ້ນ. ຢາກໄປເຫັນດ້ວຍຫູດ້ວຍຕາ ແລະ ເບິ່ງຈິງໆວ່າມັນເປັນຈັ່ງໃດແທ້ ແລ້ວກໍໄປເບິ່ງການແຊປະສົບການຂອງເຂົາເຈົ້າ ທີ່ວ່າຄົນທີ່ມາເຮັດແລ້ວເຂົາເຈົ້າກິນແລ້ວມັນຫຼຸດຈິງໆບໍ່, ຄົນທີ່ມີບັນຫາເລື່ອງສຸຂະພາບຕ່າງໆ ອາດຈະເປັນເລື່ອງຄໍເລສເຕີຣໍ ຄວາມດັນເລືອດ ຫຼືວ່າກ່ຽວກັບເລື່ອງຄົນເປັນເບົາຫວານ ກໍສາມາດທີ່ລົດລົງໄດ້. ຄວາມຈິງຂ້າພະເຈົ້າບໍ່ມີຄວາມສົນໃຈຫຍັງກ່ຽວກັບເລື່ອງກາເຟເມື່ອກ່ອນ ແລະ ກໍມີຄວາມຄິດອະຄະຕິກ່ຽວກັບເລື່ອງກາເຟອີກຊ້ຳ ເພາະວ່າກາເຟນີ້ຄິດວ່າກິນເຂົ້າໄປແລ້ວມັນເປັນສານເສບຕິດຊະນິດໜຶ່ງ ເພາະວ່າມັນມີຄາເຟອີນຢູ່ໃນຫັ້ນ ແລະ ກໍເຮັດທຳລາຍຫົວໃຈເຮົາ. ຫຼັງຈາກທີ່ຂ້າພະເຈົ້າເຫັນເມຍໄດ້ລອງກິນລອງຊີມມາຈັກປະມານ 3 ອາທິດ ຫຼື 4 ອາທິດນີ້ແຫຼະ ເຫັນໜ້າທ້ອງລາວລົງ ເພາະວ່າລາວກໍໄປລອງຊີມກ່ຽວກັບເລື່ອງຜະລິດຕະພັນສິນຄ້າໂຕອື່ນມາຫຼາຍ ກໍສະເປັນເງິນໝົດເປັນພັນກວ່າພຸ້ນນະ ກໍບໍ່ຄ່ອຍລົງ. ແຕ່ວ່າໃນທີ່ນີ້ລາວກໍມາລອງກິນແລ້ວມັນລົງ ແລ້ວຂ້າພະເຈົ້າກໍໄປລອງກິນ ແລ້ວຮູ້ສຶກວ່າບໍ່ມີຄວາມອ້ວນ ແຕ່ມັນມີໄຂມັນໜ້ອຍໜຶ່ງຢູ່ໃນນີ້ ແຕ່ມັນກໍລົງສະເພາະໄຂມັນເນາະ. ແລະ ສິ່ງສຳຄັນກໍຄືຂ້າພະເຈົ້າກໍຄືເຄີຍມັກເຈັບຫົວດິບເນາະ ເຈັບຫົວດິບແລ້ວມັກປວດຫົວຕະຫຼອດ ແລ້ວມາກິນໂຕນີ້ເນຍ ເມື່ອກ່ອນເນຍ ບອກຕົງໆວ່າກິນໄທລະນໍຕະຫຼອດເນາະ. ຫຼັງຈາກມາລອງຊີມກາເຟມາປະມານສັກເກືອບເດືອນແລ້ວລະ ກໍເລີຍແບບວ່າຮູ້ສຶກວ່າມັນເບົາຂຶ້ນ ແລ້ວກໍບໍ່ມີສະເຕຣສ ແລ້ວກໍບໍ່ເຈັບຫົວປານໃດ. ອັນນີ້ຄືແຊຈາກປະສົບການ. ຫຼັງຈາກນັ້ນຂ້າພະເຈົ້າກໍເລີຍມາຫັນມາສົນໃຈ ແລະ ຢາກສຶກສາເບິ່ງກາເຟນີ້ ມັນດີຈັ່ງໃດຈິງໆເນາະ. ຂ້າເຈົ້າກໍໄປຄົ້ນຄວ້າເບິ່ງຢູ່ໃນກູໂກ ແລ້ວກໍມາເຫັນວ່າກາເຟນີ້ ນັກວິທະຍາສາດເຂົາເຈົ້າສະຫຼຸບອອກມາມີຂໍ້ດີຢູ່ເຈັດຢ່າງ ເປັນກາເຟດຳສົດໆເລີຍ ບໍ່ວ່າຈະເປັນຍີ່ຫໍ້ໃດກໍແລ້ວແຕ່ເນາະ ເພາະວ່າເຮົາຮູ້ແລ້ວວ່າກາເຟໃນໂລກນີ້ມີຫຼາຍແບຣນ ມີຫຼາຍເນມ ມີຫຼາຍຍີ່ຫໍ້ ແຕ່ວ່າກາເຟດຳສົດໆ ມັນເປັນສະໝຸນໄພ ມີມາຫຼາຍຮ້ອຍປີ ແຕ່ຄົນເຮົາໄປດື່ມໄປກິນມາ ແລ້ວກະຮູ້ສຶກວ່າມັນດີ. ແຕ່ມັນມີການແປຮູບອອກມາໃນຍຸກປັດຈຸບັນນີ້ ອາດຈະໃສ່ຄຣີມ ໃສ່ກ່ຽວກັບເລື່ອງນ້ຳຕານ ໂດຍສະເພາະພວກຂອງຫວານນີ້ທີ່ເຂົ້າໄປ ຄາປູຊິໂນເຂົ້າໄປຈັ່ງຊີ້ເນາະ ມັນກະເຮັດໃຫ້ຄົນອ້ວນ ແລ້ວກະມີບັນຫາໂລກຕາມມາດ້ວຍ. ເພາະສະນັ້ນ ຂ້າພະເຈົ້າໄປອ່ານມາຢູ່ໃນຂໍ້ມູນ ມັນມີເຈັດຂໍ້ ນັກວິທະຍາສາດເຂົາສະຫຼຸບມາວ່າ ໜຶ່ງ ຄືວ່າກາເຟນີ້ມັນສາມາດທີ່ຈະຊ່ວຍບຳລຸງສະໝອງເຮົາ ຊ່ວຍເສັ້ນປະສາດເຮົາ. ຖ້າບໍ່ເຊື່ອລອງຄິດເບິ່ງວ່າ ໃນເມື່ອບາງຄົນນີ້ເຮົາໄປເຮັດວຽກເຮັດການ ຫຼືວ່າເຮົາຂັບລົດ ຫຼືວ່າຈັ່ງນີ້ ມັນຊິບັງຄັບເບັດບໍ່ໃຫ້ເຮົາງ່ວງເຫງົາ ເຮົານອນ ມັນຊິເວກອັບເຮົາຕະຫຼອດ ແລະ ມັນເຮັດໃຫ້ເຮົາມີຄອນເຊັນເທຣຊັນ ຄືແບບມີສະມາທິພໍນະ ຄືວ່າມັນຈະເຮັດໃຫ້ເຮົາມີເອເນີຈີ. ອັນນີ້ຄືກາເຟເນາະ ຫຼາຍຄົນກໍຊິຮູ້ຈັກດີ ກາເຟດຳ. ຕົວທີສອງ ເອີ້ນວ່າກາເຟນີ້ຊ່ວຍເຜົາຜານໄຂມັນ ແລະ ປັບປຸງສະມັດຕະພາບທາງກາຍດ້ວຍ. ຕົວທີສາມ ກາເຟນີ້ສາມາດລົດຄວາມສ່ຽງການເປັນໂລກເບົາຫວານໄດ້ເນາະ. ປະເພດທີສອງ ກາເຟນີ້ສາມາດລົດກ່ຽວກັບເລື່ອງໂລກອັນໄຊເມີ ແລະ ພວກພາກິນສັນເນາະ ແລະ ກາເຟນີ້ສາມາດທີ່ຈະຊ່ວຍເຮັດໃຫ້ຕັບຂອງເຮົາແຂງແຮງຂຶ້ນເນາະ. ອັນນີ້ຄືຂໍ້ດີຂອງກາເຟ ອັນນີ້ຄືເປັນກາເຟສົດໆເນາະ ບໍ່ແມ່ນວ່າຈະທຳລາຍນະ ຄົນທີ່ຕັບແຂງ ຫຼືວ່າຕັບບໍ່ດີ ອາດຈະໄປກິນດື່ມຢ່າງອື່ນເນາະ ແຕ່ວ່າສຳລັບກາເຟນີ້ດີທີ່ສຸດ. ແລະ ເຂົາບອກວ່າກາເຟນີ້ມີສານອາຫານ ແລະ ກໍມີໄວຕາມິນ ແລະ ມີສານຕໍ່ຕ້ານອະນຸມູນອິດສະຫຼະຢູ່ໃນຕົວຂອງມັນເອງ. ເວລານີ້ເຮົາຊິມາເວົ້າ ຫຼື ມາແຊກ່ຽວກັບເລື່ອງ ເຂົາຮຽກວ່າສ່ວນປະສົມຂອງກາເຟ Slim Rush ຂອງເຮົາມັນມີຫຍັງແດ່ ລະຊິມາເວົ້າໃຫ້ຟັງ. ໂອເຄ ບັດນີ້ມາເບິ່ງສ່ວນປະສົມ ຖືວ່າອິນກຣີດຽນ ກ່ຽວກັບເລື່ອງສະໝຸນໄພຕ່າງໆ ທີ່ເຂົາເອົາມາປະສົມນຳ ມີແມ່ນຫຍັງແດ່. ຕົວທີໜຶ່ງຄືວ່າເປັນກາເຟຂຽວນະ ກາເຟຂຽວນີ້ມັນມີກົດໂຄໂລເຈນິກແອຊິດ ເຊິ່ງມັນມີປະສິດທິພາບຂັ້ນສູງໃນການເຜົາຜານໄຂມັນ ສະເພາະຕົວຂອງກາເຟຂຽວຢູ່ແລ້ວ. ແລະ ຕໍ່ມາເຂົາຈະໃຊ້ໂສມ ໂສມໃນສັບພະຄຸນຂອງໂສມນີ້ຫຼາຍຄົນອາດຈະຮູ້ຈັກເນາະ ມັນສາມາດຊ່ວຍເປັນຄຸມປ້ອງກັນກ່ຽວກັບເລື່ອງພູມປ້ອງກັນຂອງຮ່າງກາຍຂອງເຮົາ ເຮັດໃຫ້ສຸຂະພາບຂອງເຮົາແຂງແຮງ ແລະ ຍັງເປັນເສີມສ້າງພະລັງອີກເນາະ. ຜູ້ເຖົ້າຜູ້ແກ່ກິນເຂົ້າໄປກໍຊິຮູ້ດີ ບາງທີອາດຈະນົກເຂົາຂັນດີກໍມີເນາະ ກ່ຽວກັບເລື່ອງໂສມ. ບາດນີ້ໂຕທີສາມນີ້ເອີ້ນວ່າໂສມມາຄາ ເປັນໂສມເປຣູ. ໂຕນີ້ເນຍມັນເປັນໂສມທີ່ດີນະ ເພາະວ່າເຮົາກິນເຂົ້າໄປມັນຈະໃຫ້ວິຕາມິນ B ແລ້ວກໍວິຕາມິນ C ແລ້ວກໍວິຕາມິນ E ອີກດ້ວຍເນາະ ແລະມັນຈະເຮັດໃຫ້ເຮົາມີອາລົມດີແຈ່ມໃສ ກ່ຽວກັບເລື່ອງໂສມໂມຄາ. ເອີ້ນວ່າທາງວິທະຍາສາດກະມີສ່ວນທີ່ຈະເຮັດໃຫ້ຮ່າງກາຍຂອງເຮົານີ້ສົມບູນແບບໄດ້ ເພາະວ່າຄົນເຮົາບາງຄັ້ງມັນອາດຈະບໍ່ແມ່ນພຽງແຄ່ຈິດໃຈ ເພາະວ່າອັນນີ້ມັນກໍຈະມີສ່ວນກ່ຽວກັບເລື່ອງສິ່ງຕ່າງໆເຂົ້າໄປໃນສະສົມໃນຮ່າງກາຍ ເຮັດໃຫ້ຈິດໃຈຂອງເຮົາແປປັນໄດ້. ບາດນີ້ໂຕທີສີ່ເອີ້ນວ່າຜິວໝາກອະງຸ່ນ ເອີ້ນວ່າ Grape Skin Extract ເປັນຕົວຕໍ່ຕ້ານອະນຸມູນອິດສະຫຼະ ຊ່ວຍເປັນຂະບວນການໃນການເຮັດໃຫ້ເຮົາເນຍຄິດດີ ສ້າງສັນ ແລະ ມີຄວາມຮັບຮູ້ ແລະ ມີຄວາມຊົງຈຳໄດ້ດີເນາະ. ແລະ ໂຕທີຫ້າເອີ້ນວ່າຊາຂຽວສະກັດ ເອີ້ນວ່າໂຕນີ້ມັນເປັນ Green Tea Extract ໂຕນີ້ມັນຈະຊ່ວຍຂະບວນການຄິດ ແລະ ການຕື່ນຕົວ ແລ້ວກະລວມໄປເຖິງເພີ່ມພູນພະລັງງານຢູ່ໃນຮ່າງກາຍຂອງເຮົາດ້ວຍ. ແລະ ໂຕທີຫົກຄືວ່າສົ້ມໝາກແຂກ ໂຕນີ້ນະເອີ້ນວ່າກາຊິເນຍເນາະ ຄຳບູເຈຍ ຊ່ວຍເຜົາຜານໄຂມັນ ຍັງມີສ່ວນເຮັດໃຫ້ຊ່ວຍເຜົາຜານໄຂມັນ ແລະ ມີປະສິດທິພາບດ້ວຍ. ແລ້ວກະໂຕທີເຈັດເອີ້ນວ່າຟາຊີໂອລາມິນ ໂຕນີ້ເອີ້ນວ່າມັນຈະພົບຢູ່ໃນໝາກຖົ່ວຂາວ ເປັນສານທີ່ຊ່ວຍຢັບຢັ້ງເອນໄຊ ແລະ ສາມາດຊ່ວຍສະກັດກັ້ນຄາໂບໄຮເດຣດທີ່ເຮົາກິນເຂົ້າໄປຢູ່ໃນຮ່າງກາຍ. ຄົນເຮົານີ້ຈະເປັນພວກທາດແປ້ງ ແລະ ເປັນພວກທາດນ້ຳຕານເນາະ ເວລາເຮົາກິນເຂົ້າໄປມັນຊິຊ່ວຍສະກັດກັ້ນ ແລະ ມັນຊິຊ່ວຍສະຫຼາຍກ່ຽວກັບພວກຄາໂບໄຮເດຣດໃຫ້ໄດ້. ແລະ ໂຕທີແປດ ກ່ຽວກັບໂຕນີ້ເອີ້ນວ່າໝາກກີເບີຣີ ໝາກກີເບີຣີນີ້ເປັນສານຕໍ່ຕ້ານອະນຸມູນອິດສະຫຼະ ເຊິ່ງມັນເປັນສານທີ່ເຮັດໃຫ້ເຮົາເກີດໂລກມະເຮັງຕ່າງໆໄດ້. ບາດນີ້ ໂອເຄ ບາດນີ້ເຮົາມາເບິ່ງສັບພະຄຸນຂອງ Slim Rose Optimum ກາເຟລົດນ້ຳໜັກຂອງເຮົານີ້ ໄດ້ຮັບການຮອງຮັບຈາກອົງການ FDA ອົງການອາຫານ ແລະ ຢາຂອງປະເທດສະຫະລັດອາເມລິກາເນາະ ຖືວ່າເປັນສິນຄ້າທີ່ໄວ້ໃຈ ແລະ ເຊື່ອໃຈທີ່ສຸດ ຖ້າຜະລິດຕະພັນທີ່ຜະລິດຢູ່ໃນອາເມລິກາເນາະ. ໂອເຄ ບາດນີ້ເຮົາມາເບິ່ງວ່າສິ່ງທີ່ເຂົາເຈົ້າເອົານຳມາເຮັດນີ້ເປັນສານສະກັດຈາກທຳມະຊາດ 100% ແລະກະບໍ່ໄດ້ຜ່ານການດັດແປງພັນທຸກຳ ເຂົາຮຽກວ່າ Non GMO ເນາະ. ແລະ ສັບພະຄຸນຂອງມັນນີ້ ໜຶ່ງ ຖ້າຜູ້ໃດມີບັນຫາເລື່ອງ ເຂົາເອີ້ນວ່າ ຄໍເລສເຕີຣໍ ແລະກະຄວາມດັນນ້ຳຕານໃນກະແສເລືອດ ແລະກະກ່ຽວກັບເລື່ອງຜູ້ໃດມີບັນຫາເລື່ອງກົດ ກ່ຽວກັບເລື່ອງໄມເກຣນ ຫຼືວ່າເຈັບຫົວຕ່າງໆນີ້ກໍສາມາດຊ່ວຍໄດ້. ຜູ້ໃດທີ່ມີບັນຫາເລື່ອງອັນໄຊເມີ ຫຼືວ່າພາກິນສັນນີ້ກໍສາມາດທີ່ຈະຊ່ວຍໄດ້ເນາະ. ແລະກະສິ່ງສຳຄັນກໍຄືມັນຊິເປັນຊ່ວຍສຳລັບວ່າພວກໄວທອງເນາະ ສຳລັບຜູ້ຍິງຜູ້ຊາຍເລີຍ ມັນຈະຊ່ວຍໄດ້. ພວກໄວທອງມີອາການປັ່ນປ່ວນໃນເວລາ ຂ້າພະເຈົ້າກໍບໍ່ຮູ້ຈັກດອກວ່າໄວທອງນີ້ມັນເຖິງຂີດນັ້ນລະມັນເປັນຈັ່ງໃດເນາະ ກະຊິຮູ້ດີ ມັນຊິຊ່ວຍໄດ້ ເອີ້ນວ່າຊິຄວບຄຸມອາລົມເຮົານີ້ແຫຼະ. ເພາະວ່າທາງນີ້ມັນມີສ່ວນກ່ຽວກັບວ່າເລື່ອງສ່ວນປະສົມຂອງພວກໂສມພວກຫຍັງເນີ້ຍ ໂສມມາຄາ ເປັນໂສມຂອງເປຣູນີ້ ມັນສາມາດຊ່ວຍອາລົມໄດ້ ແລະ ຕໍ່ມາຄືເອີ້ນວ່າ ມັນຈະເຮັດໃຫ້ຮ່າງກາຍຂອງເຮົາກະສັບກະເສງ ແລ້ວກະອາລົມດີແຈ່ມໃສ ແລ້ວກະສິ່ງສຳຄັນຄືມັນມີປະສິດທິພາບມາກໆໃນການຕໍ່ຕ້ານອະນຸມູນອິດສະຫຼະ ເພາະວ່າສ່ວນປະສົມຂອງພວກໝາກມາກີເບີຣີ ແລ້ວກະກ່ຽວກັບພວກ Grape Skin Extract ພວກນັ້ນເນາະ ແລ້ວກະກ່ຽວກັບເລື່ອງໂສມ ມັນກໍເປັນຕົວຕ້ານພວກອະນຸມູນອິດສະຫຼະທີ່ກໍ່ໃຫ້ເກີດໂລກມະເຮັງຕ່າງໆ. ອັນນີ້ຄືສັບພະຄຸນຂອງໂສມຂອງເຮົາເນາະ ແລະ ສິ່ງສຳຄັນມັນຊ່ວຍເຜົາຜານໄຂມັນຫັ້ນແຫຼະ. ໃນຮູບແບບຂອງ Slim Rose ຂອງເຮົານີ້ເປັນສະໝຸນໄພໃນຮູບແບບໃໝ່ ເພາະວ່າເຮົາມາມອງແລ້ວ ຄົນກິນຢ່າງອື່ນ ບໍ່ວ່າຈະເປັນກິນຢາບໍ ຫຼືວ່າກິນຢາຈາກດັອກເຕີບໍ ຫຼືວ່າກິນອາຫານເສີມທີ່ເປັນກ້ອນເມັດໃຫຍ່ໆນະ ມັນເປັນການທີ່ຮູ້ສຶກວ່າມັນຊິກິນຍາກ ແລ້ວກໍລຳບາກເນາະ. ຖ້າສົມມຸດວ່າແປອອກມາເປັນໃນຮູບແບບຂອງກາເຟເນີ້ຍ ຄົນມັນກໍດື່ມງ່າຍ ເພາະວ່າຄົນທຸກຄົນດື່ມທົ່ວໂລກ. ແລະ ຄຳຖາມອາດຈະວ່າດື່ມຈັ່ງໃດລະ? ຄືງ່າຍໆ ເພາະວ່າຢູ່ໃນກາເຟຂອງເຮົາເນີ້ຍ ຊິໃຫ້ເບິ່ງຢູ່ໃນກະປຸກເນີ້ຍ ກະປຸກນີ້ມັນເປັນຈັ່ງນີ້ ບັນຈຸປະມານ 118 ກຣາມ ແລ້ວເຮົາສາມາດທີ່ຈະດື່ມໄດ້. ຖ້າສົມມຸດວ່າມັນເປັນສະກຸບໂຕນີ້ນະ ຖ້າເຮົາດື່ມທຸກມື້ເນາະ ເວລາເຮົາດື່ມທຸກມື້ເນີ້ຍ ໃສ່ໂຕນີ້ໜຶ່ງສະກຸບ. ສຳລັບຄົນໃໝ່ເລີຍທີ່ບໍ່ຊິນກັບໂຕນີ້ ອາດຈະມີບັນຫາເວລາເຮົາດື່ມເຂົ້າໄປເນີ້ຍ ເວລາມັນປັບສະພາບກ່ຽວກັບເລື່ອງຮ່າງກາຍ. ຊິມາແຊໃຫ້ຟັງ ຂ້າພະເຈົ້າເນີ້ຍບໍ່ຄ່ອຍດື່ມກາເຟເປັນຫຼັກເນາະ ແຕ່ວ່າມັກດື່ມກາເຟໃນເວລາຂັບລົດ ຫຼືວ່າເວລາໄປວຽກກາງຄືນ. ເມື່ອຕອນນີ້ບໍ່ໄດ້ເຮັດວຽກກາງຄືນແລ້ວ ຕອນນີ້ເຊົາລະ. ໂອ ໂອເຄ ອັນມັນຈະຊ່ວຍຫຼາຍ ແຕ່ວ່າຖ້າຜູ້ໃດດື່ມໄດ້ສະກຸບໜຶ່ງຕອນເຊົ້າ ແລະກະເຂົາບໍ່ໃຫ້ກາຍມື້ໜຶ່ງສອງສະກຸບເນາະ ມື້ໜຶ່ງສອງສະກຸບ ຕົວນີ້ລະ ແລ້ວມັນຊິດີ. ແຕ່ວ່າຖ້າຜູ້ໃດກິນໄດ້ເບື້ອງຕົ້ນເນີ້ຍ ຄືບໍ່ເຄີຍກິນເລີຍ ຖ້າກິນເຂົ້າໄປແລ້ວມັນຊິມີ ເອີ້ນວ່າຈັ່ງໃດນະ ວິນຫົວໜ້ອຍໜຶ່ງເນາະ ມັນປາບສະປານ ວິນຫົວແລ້ວປວດຮາກ ໃຫ້ກິນເຄິ່ງໜຶ່ງ ໃຫ້ກິນເຄິ່ງໜຶ່ງປະມານນີ້ເນາະ ແລ້ວກໍເຮົາໃສ່ນ້ຳ ແລ້ວກໍໃສ່ນ້ຳຫຼາຍໆ ກິນໄປປະມານຈັກສີ່ມື້ຫ້າມື້ ແລ້ວຈັ່ງຄ່ອຍເພີ່ມປະລິມານຂຶ້ນເນາະ. ແຕ່ວ່າສັບພະຄຸນຂອງມັນນີ້ດີ ແລະ ວິທີການກິນກໍຄືໃສ່ນ້ຳຕາມຈອກທີ່ເຮົານະ ປະມານ 6 ຫາ 8 ອອນຊ ຕໍ່ຈອກເນາະ ເຮົາດື່ມເຂົ້າໄປ. ຖ້າຜູ້ໃດມີບັນຫາເລື່ອງກິນຍາກ ແລະ ສຳລັບກາເຟຕົວນີ້ຢ່າຊິລືມວ່າມັນເປັນສະໝຸນໄພ ມັນຊິຂົມເນາະ ຂອງດີມັນບໍ່ແຊບ ບອກຕົງໆເລີຍ ຂອງດີມັນບໍ່ແຊບ ມັນຊິຂົມ ລົດຊາດມັນຈະເປັນຂົມຈັດຄືກັນກັບກາເຟດຳ. ຖ້າຜູ້ໃດດື່ມກາເຟດຳນີ້ຊິງ່າຍໜ້ອຍໜຶ່ງເນາະ ແລະ ຜູ້ໃດຫາກຄິດວ່າມັນດື່ມຍາກ ເຮົາຈະມີພວກຄືວ່າກີໂຕຄຣີມ ຊື້ຄຣີມມາໃສ່ ແລ້ວມັນຊິເປັນລົດຊາດມັນໆ. ຄຣີມຂອງເຮົາກໍເປັນຄຣີມທີ່ເຮັດໃຫ້ ເຂົາຮຽກວ່າ ມັນກິນກ່ຽວກັບພວກໄດແອັດ ແລະ ລົດນ້ຳໜັກ. ສ່ວນປະສົມທັງໝົດຂອງສິນຄ້ານີ້ແມ່ນມີສ່ວນເຮັດໃຫ້ເຮົາໄດແອັດເນາະ ເຮັດໃຫ້ເຮົາລູສເວດ. ຖ້າຫາກດື່ມບໍ່ໄດ້ມາກກວ່ານັ້ນ ໃສ່ນ້ຳເຜິ້ງສົດ ນ້ຳເຜິ້ງ 100% ນະ ນ້ຳເຜິ້ງສະກັດມາຈາກ 100% ຢ່າຊິໃສ່ນ້ຳຕານ ເພາະວ່າເຮົາພະຍາຍາມຫຼີກລ່ຽງນ້ຳຕານ. ນ້ຳຕານນີ້ຮູ້ບໍ່ ໃນສະໄໝປີ 1905 ນີ້ ຄົນບໍລິໂພກນ້ຳຕານພຽງແຄ່ 5-6 ພາວຕໍ່ປີ ແຕ່ປັດຈຸບັນນີ້ຄືປະລິມານຄົນດື່ມ ຄົນກິນນ້ຳຕານນີ້ເພີ່ມຂຶ້ນຫຼາຍເທົ່າເນາະ ຄືສະເລ່ຍແລ້ວປີໜຶ່ງເນີ້ຍ 200 ພາວນະ ຄົນຄົນໜຶ່ງກິນເນີ້ຍ ຖືວ່າເປັນປະລິມານມະຫາສານ ແລະ ມັນເຮັດໃຫ້ຄົນເນີ້ຍໃນໂລກນີ້ ໜຶ່ງ ເປັນໂລກຕ່າງໆຂຶ້ນ ໂດຍສະເພາະກໍຄືພວກໂລກຄວາມອ້ວນເນາະ. ໂລກຄວາມອ້ວນນີ້ຖືວ່າທົ່ວໂລກນີ້ ນັ້ນລະ ໂລກຄວາມອ້ວນນີ້ເປັນບັນຫາຕາມມາ ໜຶ່ງ ອາດຈະເປັນພວກກ່ຽວກັບເລື່ອງຄໍເລສເຕີຣໍ ແລ້ວກະກ່ຽວກັບເລື່ອງອັນນີ້ລະ ຄວາມດັນເລືອດ ແລ້ວກະເບົາຫວານ ສຳຄັນທີ່ສຸດ. ເພາະສະນັ້ນເຂົາຈຶ່ງເຮັດຜະລິດຕະພັນສິນຄ້າຍີ່ຫໍ້ນີ້ນະ ມາໃຫ້ຄົນກິນງ່າຍໆ ແລະ ສາມາດທີ່ເຫັນຜົນໄວ ມີປະສິດທິພາບ. ເພາະວ່າຫຼາຍຄົນທີ່ກິນມານີ້ ຂ້າພະເຈົ້າກໍໄດ້ໄປຮ່ວມງານ ກໍເຫັນເຂົາມາແຊເນີ້ຍ ຄົນລົດນ້ຳໜັກນະ ຈາກ 400 ພາວມາເຫຼືອ 300 ພາວພາຍໃນປີໜຶ່ງເນາະ ປີໜຶ່ງລົດໄປ 100 ພາວນະ ຖືວ່າດີທີ່ສຸດອະ. ແຕ່ວ່າບາງຄົນກໍກັງວົນວ່າ ເອົ້າ ມັນຄືລົດຫຼາຍແທ້. ແຕ່ຢ່າລືມວ່າມັນອາດຈະບໍ່ລົດໄວປານນັ້ນ ປະມານນັ້ນ ຢ່າງໜ້ອຍກໍຄືປະມານ 3 ອາທິດ ຫຼື 1 ເດືອນຂຶ້ນໄປນີ້ ມັນຊິຄ່ອຍລົດລົງຈາກປະມານ 5 ພາວ 10 ພາວ ຈະຄ່ອຍລົດໄປ. ແລ້ວເຮົາດື່ມກາເຟນີ້ ບາງຄົນກໍຊິຖາມວ່າ ໂອເຄ ເຮົາຕ້ອງດື່ມໄປຕະຫຼອດບໍ່ເນາະ? ຄຳຖາມກໍຄື ທ່ານຍັງດື່ມກາເຟຢູ່ບໍ່ລະ? ຖ້າທ່ານຍັງດື່ມກາເຟຢູ່ ຈັ່ງໃດທ່ານກໍດື່ມກາເຟ ດື່ມຕະຫຼອດຊີວິດ. ແລະ ເປັນຫຍັງເຮົາບໍ່ປ່ຽນແບຣນກາເຟດີໆມາກິນເພື່ອສຸຂະພາບຂອງເຮົາ ແລະກະທຸກຢ່າງກໍຈະດີຂຶ້ນ. ແລະ ຢູ່ໃນນີ້ຂ້າພະເຈົ້າພຽງແຄ່ມາແຊນະ ບໍ່ໄດ້ແມ່ນມາເປັນຄົນຂາຍ ເພາະວ່າໃນຮູບແບບຂອງຂ້າພະເຈົ້າພຽງແຄ່ມາແຊຂໍ້ມູນໃຫ້. ຖ້າວ່າຕ້ອງການຢາກຊື້ ຫຼືວ່າຫຍັງນີ້ກໍແທັກມາຂໍ້ມູນສ່ວນຕົວກໍໄດ້. ເພາະວ່າເຮົານີ້ພະຍາຍາມຂະຫຍາຍໂປຣດັກດີໆ ແຊໃຫ້ຫຼາຍໆຄົນ ພີ່ນ້ອງຂອງເຮົາມີບັນຫາເລື່ອງສຸຂະພາບ ໃຫ້ຫຼາຍຄົນໄດ້ກິນຂອງດີໆ ແລະ ມີຊີວິດທີ່ດີ. ຊ້ຳບໍ່ໜຳທີ່ຕາມມາ ຖ້າຫາກເຮົາມາສຶກສາກ່ຽວກັບແຜນທຸລະກິດຈິງໆ ມັນກໍເປັນທຸລະກິດສາມາດສ້າງລາຍໄດ້ມະຫາສານເຊັ່ນດຽວກັນເນາະ. ໂອເຄ ສຳລັບວັນນີ້ກໍຂໍຂອບໃຈຫຼາຍໆທີ່ມາເບິ່ງຕິດຕາມເນາະ. ສຳລັບຄົນໃດສົນໃຈເນາະ ກ່ຽວກັບເລື່ອງສິນຄ້າ ຫຼືວ່າສົນໃຈຢາກມາສຶກສາກ່ຽວກັບເລື່ອງທຸລະກິດ ຮ່ວມເປັນທີມນຳຂ້າພະເຈົ້າ ກໍສາມາດຕິດຕໍ່ມາຕາມ Facebook Messenger ສ່ວນຕົວກໍໄດ້ ຫຼືວ່າອັນຂໍ້ມູນຕາມທີ່ຂ້າພະເຈົ້າໂຊຢູ່ໃນນີ້ເນາະ. ຂໍຂອບໃຈຫຼາຍໆ.